ໝາກລຳໄຍພີ່ນ້ອງເອີຍ ເລິກ. ໂອ້ຍ ເດ້ ໜ່ວຍຕຶງແລ້ວເດີ ໜ່ວຍຕຶງແລ້ວພວກເຈົ້າ. ປະມານອີກເດືອນໜຶ່ງຄືຊິໄດ້ກິນເນາະ ຫຼືວ່າບໍ່ຮອດເດືອນນີ້ນະ. ໂອ້ຍ ຕາຍ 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 ດົກແທ້ອີ່ຫຼີ. ພຸ້ນ ຢູ່ປາຍມັນນະ ພຸ້ນ ໝາກລຳໄຍ ເບິ່ງພີ້ ໃກ້ໂພດ. ພີ້ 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 ມີແຕ່ພວງໃຫຍ່ໆ ພວກເຈົ້າເອີຍ. ປີທຳອິດທີ່ດົກວ່າຊີ້ນະ ແຕ່ວ່າໜ່ວຍບໍ່ໃຫຍ່. ເອົາມາປີທຳອິດຫັ້ນໜ່ວຍໃຫຍ່ໃຫຍ່ ໜ່ວຍໃຫຍ່ອີ່ຫຼີ. ປີນີ້ຈັກຊິໃຫຍ່ສ່ຳໃດຍັງບໍ່ຮູ້ ຫາກຄືຊິປະມານອີກເດືອນໜຶ່ງພຸ້ນແຫຼະ ຈັ່ງຊິໄດ້ກິນພວກເຈົ້າ ເພາະວ່າເພິ່ນຍັງອັນນັ້ນຢູ່ ຍັງອ່ອນຢູ່ຫັ້ນເດ. ປາດໂທ້ ໂທ້ ພວກເຈົ້າ ໝາກຊົມພູກໍມີໄດ໋ພວກເຈົ້າ ນີ້ເດ ຕິດກັນເລີຍນີ້. ອັນນີ້ກົກໝາກຊົມພູ ນີ້ ໝາກເຕັມຢູ່ຄືກັນເດີ ອັນນີ້ກໍໄດ້ ຫາກໃບເພິ່ນບັງໝົດນີ້ນະ. ໝາກຊົມພູ ໝາກປີນີ້ຄືວ່າມົນໆນີ້ເດ້ ໝາກຊົມພູເດີພວກເຈົ້າ. ອັນນີ້ມີຫຼາຍຢູ່ຄືກັນ ອັນນີ້ກໍໄດ້ ນີ້ເດ້ ນີ້ ນີ້ ບັງ ຕິດກັນກັບກົກໝາກລຳໄຍເລີຍນີ້ເດ້ ນີ້. ອັນນີ້ໝາກຊົມພູ ບ້ານຂ້ອຍນີ້ມີກົກໝາກຊົມພູນີ້ສອງກົກ ແຕ່ວ່າຄົນລະສາຍພັນ. ໂຕໜຶ່ງຫັ້ນກົກໝາກຊົມພູນ້ຳຫອມເດ້ ເດ້ ໂຕນີ້ກໍໄດ້ ນີ້ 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 ເຫັນບໍ່ພວກເຈົ້າ? ຂ້ອຍຖ່າຍກາງຄືນເດ້ນີ້ 8 ໂມງແລ້ວ. ຂ້ອຍໃສ່ແຟລຊເອົາອອກມາ ເອົາໝາເຂົ້າຄອກ ກໍເລີຍເຫັນຜົວຂ້ອຍເກັບໝາກຊົມພູເຂົ້າໄປໃນເຮືອນສີ່ໜ່ວຍ. ອ້າວ ສຸກແລ້ວບໍ່ຊັ້ນເດ? ນີ້ເດ້ ພວງນີ້ກໍບັກໃຫຍ່ໆນີ້ ຢູ່ໃສແຫຼະ? ຕິດກັນກັບໝາກລຳໄຍພວກເຈົ້ານີ້ເດ້ ໝາກຊົມພູຂ້ອຍ. ຫຼາຍປີແລ້ວໄດ໋ບໍ່ໝາກນີ້ນະ ບໍ່ແມ່ນ 3-4 ປີແລ້ວຫວາ. ເປັນຫຍັງຈັ່ງບໍ່ໝາກ? ເພິ່ນຕັດງ່າອອກເບິດ. ອັນນີ້ງ່າໃໝ່ມັນຂຶ້ນມານີ້ເດ້ ຫຼາຍພົ້ວເຕີບໄດ໋ນີ້ ນີ້ເດ້ ມັນບັງ ເພາະວ່າໃບມັນຂຽວ ແລ້ວກໍໃກ້ກົກລຳໄຍເນາະ ນີ້ເດ້ ນີ້. ໂອ້ຍ ແຊບເດີ ໝາກຊົມພູກົກນີ້ຫວານ ຫວານແຊບຫັ້ນນະ ບໍ່ແມ່ນຈາງໆ. ໝາກລຳໄຍຂ້ອຍ ພວກເຈົ້າເອີຍ ຂ້ອຍອອນຊອນເດີ ຫວານກໍຫວານ. ເພາະວ່າເວລາລູກຊາຍຂ້ອຍໄປຊື້ຫັ້ນນະ ອັນນີ້ບໍ່ໄດ້ແມ່ນເອົາມາປູກແຕ່ຕົ້ນນ້ອຍໆເດີພວກເຈົ້າ ຕົ້ນບັກໃຫຍ່ ມີໝາກລຽບຮ້ອຍແລ້ວຊື້ມານະ ຕົ້ນໜຶ່ງແພງເດ້ ຕົ້ນ 200-300 ພຸ້ນ. ເພິ່ນຊື້ກົກໄມ້ມາປູກໃນສວນນີ້ນະ ບໍ່ຕ່ຳກວ່າ 5,000 ດອນ ເພາະວ່າຊື້ມາເຮົາບໍ່ໄດ້ຖ້າ ກິນໝາກໂລດ. ຈ້າງເຂົາຂົນມາໃຫ້ເປັນກົກບັກໃຫຍ່ບັກໃຫຍ່ ໃຫ້ເຂົາຝັງອັນນັ້ນປູກໃຫ້ພ້ອມອີກນະ. ນີ້ ປາດໂທ້ ພວກເຈົ້າ ນີ້ ເພາະວ່າຕົ້ນລຳໄຍມັນປູກຍາກພວກເຈົ້າເອີຍ. ເພິ່ນໄປຟາມບ່ອນອັນເຂົາຂາຍຕົ້ນໄມ້ ໄປເລືອກເອົາໂລດ ແລ້ວກໍໄປຊີມເອົາໝາກມັນໂລດ. ໝາກສີດານີ້ຄືກັນນີ້ ໄປຊີມເອົາໝາກມັນໂລດເດີພວກເຈົ້າ ແຊບ. ແຕ່ມັນໃກ້ກັນຫຼາຍແຫຼະ ຜົວຂ້ອຍເລີຍຕັດຖິ້ມກົກສີດານີ້ ແຕ່ກົກສີດານີ້ກໍດົກໆເດ້. ປານນີ້ເພິ່ນວ່າ ໂອ້ຍ ເພິ່ນບໍ່ມັກປານໃດໝາກສີດານີ້. ເດ້ ຫາກໍອອກໝາກດຽວນີ້ ຕັດຖິ້ມເບິດ ງ່າກົກບັກໃຫຍ່ໆນີ້ນະ ມັນຈາງເອົາໄປກວມໝູ່ເບິດ ເພິ່ນລະບໍ່ມັກ. ເອົາແຕ່ຕົ້ນລຳໄຍນີ້ມ້ຽນ ແນວເພິ່ນມັກກິນນະ ຜົວຂ້ອຍນະ. ຄືຂ້ອຍນີ້ມັກໝົດ ຄືຕົ້ນໝາກນາວນີ້ຄືກັນນີ້ນະ ຕົ້ນເປັນໝາກໂລດໄດ໋ ເອົາມານະ ບໍ່ໄດ້ແມ່ນວ່າຖ້າໃຫ້ມັນປູກໃຫຍ່ເດ້. ເພິ່ນບໍ່ຢາກເສຍເວລາ ລູກຊາຍຂ້ອຍແຕ່ພຸ້ນດອກ ຄາວເພິ່ນບໍ່ທັນເອົາລູກເອົາເມຍພຸ້ນ. ເພິ່ນມັກປູກມັກຝັງ ມັກທຳມະຊາດ ລູກຊາຍຂ້ອຍນະ. ຄືຕົ້ນໝາກນາວນີ້ກໍ 1300 ດອນລາໄດ໋ນີ້ນະ. ເລືອກເອົາຕົວເປືອກອັນນະ ບາງໆ ໃນບໍ່ມີນີ້ເດ້ ກໍສົມລາຄາຢູ່ ໄດ້ກິນຄູ່ປີ ປີໜຶ່ງເພິ່ນກໍໝາກສອງສາມສ່ຳພຸ້ນແຫຼະ. ມືດແລ້ວພວກເຈົ້າເອີຍ ຂ້ອຍເຫັນໝາກລຳໄຍ ຂ້ອຍໜ່ວຍຕຶງ ຂ້ອຍລະສະອອນ ເຫັນບໍ່ ສະອອນແຕ່ໝາກລຳໄຍນີ້ແລ້ວ ນີ້ເດ້ ນີ້ ປີນີ້ຫຼາຍແທ້ຫຼາຍວ່າ ກໍຊິອອນຊອນນະ. ຄູ່ປີກໍໄດ້ກິນຢູ່ ແຕ່ບໍ່ຫຼາຍປານນີ້. ອັນນີ້ຫຼາຍອີ່ຫຼີ ຂະໜາດບໍ່ທັນໃຫຍ່ນີ້ນະ ກົກກໍຊິຫັກເລີຍນີ້. ໝາກມ່ວງຂ້ອຍ ຜົວຂ້ອຍເກັບໄປສາມສີ່ໜ່ວຍມື້ວານນີ້ ໄປບົ່ມມ້ຽນຖ້າຫຼານເພິ່ນຊິມາມື້ອື່ນເດ້. ພວກນີ້ກໍວ່າມັນສຸກນີ້ຫວານໆ ກິນກັບເຂົ້າ. ເອົາໝາເຂົ້າຄອກ ກໍເລີຍວ່າ ໂອ້ຍ ເຫັນໝາກລຳໄຍຄືຕຶງຂຶ້ນ ແລ້ວກໍເລີຍມາອັດ. ອັນນີ້ໝາກແກ້ວມັງກອນ ພວກຂ້ອຍເອີ້ນໝາກມັງກອນຫັ້ນແຫຼະ ເພາະວ່າພາສາອັງກິດເຂົາກໍໝາກອີ່ຫຍັງ dragon fruit ເນາະ ກໍແປວ່າໝາກມັງກອນ. ພີ້ນະ ບັກດົກໆ ເຈົ້າເອີຍ ຈັກໜ້ອຍກະໝາກຢ່ອນລະໝົດ ອັນດອກ ອັນເປັນແບບຊີ້ແມ່ນໝາກໝົດເດີ ນີ້ເດີ ແມ່ນຮອດ 20 ກວ່າໝາກພຸ້ນວ່າ ຕົ້ນດຽວນີ້ ງາມອີ່ຫຼີ. ນີ້ ມືດອື້ຕື້ຢູ່ 8 ໂມງປາຍແລ້ວດຽວນີ້. ຂ້ອຍມາເອົາໝາເຂົ້າຄອກ ຍາມມື້ແລງເອົາເພິ່ນເຂົ້າໄປນອນ ຢ້ານໂຕສັດອີ່ຫຍັງອອກມາກາງຄືນແລ້ວມາກັດຊຸມເພິ່ນ. ຄືຊຸດແລ້ວນີ້ ໂອ້ຍ ລອດຕາຍພວກເຈົ້າເອີຍ ເກືອບຕາຍ. ໂອ້ ເບິ່ງໝາກແຂ້ງຂ້ອຍ ໂອ້ຍ ຍາມຜັກຍາມໝີ່ສະອອນພວກເຈົ້າ ກິນນຳບໍ່ທັນນີ້ນະ. ວັນເສົາວັນທິດນີ້ກະຊິສອງສາມມື້ນີ້ ຊິຕັດລົງມາໄປຢາຍໝູ່ກິນແລ້ວນີ້ນະ. ຄັນບໍ່ມັນກະແກ່ສຸກຖິ້ມລະຫຼ້າ ເສຍດາຍເນາະ ຜູ້ເຂົາກິນກະມີເດ້. ເອົາໝານ້ອຍເຂົ້າໄປນອນ ນອນແລ້ວ ນອນແລ້ວ ສອງພະອົງເພິ່ນ. ເອີຍ ໄຄແຕ່ມັນອັນນະ ເຮັດຄອກໃຫຍ່ໃຫ້ລະສະບາຍ. ແຕ່ກີ້ນອນຄອກຢູ່ພຸ້ນ ຂ້າງເຮືອນພຸ້ນເດ້ ນອນແຫຼະ ນອນແລ້ວ ນາງວິໂລກັບທ້າວເວີມຫັ້ນເດ້. ໂອ້ ທ້າວເວີມໄປນອນເບາະ ແຕ່ເກົ່ານາງວິໂລໄດ້ນອນໂຕນັ້ນນະ. ບັດນີ້ເອົາຜ້າປູອັນນີ້ ກາຕູນນີ້ມາໃຫ້ເພິ່ນໃໝ່ ນາງເລີຍມັກໂຕໃໝ່. ເບິ່ງນີ້ ໂອ້ ຊື້ແນວອັນຄາມັດມາໃຫ້ ກໍສົງໄສບໍ່ທັນທານີ້ນະ. ບໍ່ມີມັດດອກ ເພິ່ນຄັນ ອາບນ້ຳໃຫ້ຢູ່ຫວ່າງສອງສາມມື້ນີ້. ທຳມະດາພວກເພິ່ນເຂົ້າໄປນອນທາງໃນພຸ້ນເດ້ ພວກເຈົ້າ ເຮົາບໍ່ເຂົ້າມື້ນີ້ ເປັນຫຍັງລະ? ເກືອເຂົ້າກະປ໋ອງ ເກືອເຂົ້າເມັດ ແລ້ວກໍເກືອຂະໜົມມີດໂບເພິ່ນຫັ້ນແຫຼະ ຂອງໝາກິນນະ. ນີ້ ອັນນັ້ນກໍໃສ່ຂີ້ຊາຍໃຫ້ເພິ່ນໄປຂີ້ໄປຍ່ຽວ ຍາມກາງຄືນເນາະ ເຮົາບໍ່ທັນອອກມາເປີດໃຫ້ເພິ່ນ. ຍາມມື້ເຊົ້າຫັ້ນປ່ອຍໝົດມື້ດອກ ຍາມມື້ແລງຈະເອົາເຂົ້າ. ຍາມກາງຄືນເພິ່ນອອກບໍ່ໄດ້ກໍຂີ້ຍ່ຽວຢູ່ຫັ້ນ. ຕື່ນມາຜົວຂ້ອຍກໍກ່ອນຊິໄປການກໍມາປ່ອຍໝາ ມ້ຽນຂີ້ມ້ຽນຍ່ຽວມັນເດ້. ໄປແລ້ວເດີ ບັດນີ້ເດີ ຂ້ອຍກໍຍຸງກັດຂ້ອຍລະ. ມື້ອື່ນຫຼານສາວກໍຊິມາແຫຼະ ແຕ່ລາສເວກັສ. ໂຕນີ້ຫັ້ນມັນອັນນັ້ນໄດ໋ພວກເຈົ້າ ຂົນມັນອັນນັ້ນ ໂຕອັນນັ້ນມາກັດມັນແຫຼະ ເປັນອັນນັ້ນ ໜັງແດງໄປເລີຍ ຕາອີ່ຕົນ. ລອດຕາຍກໍວ່າດີເນາະສູ. ອ້າຍ ນາງວິໂລ ມາອັນນັ້ນ ໂຕເຫັນຫັ້ນນະ ມັນມາກັດ. ໄປສັກຢາໄດ້ນີ້ນະ ຈັ່ງດີນີ້ນະ. ເສຍເກືອບ 1000 ດອນ 900 ປາຍ ຄ່າໄປໂຮງໝໍອັນນັ້ນ 30 ນາທີນະ. ເຂົາສັກຢາກັນວໍ້ໃຫ້ ຕັດຂົນອອກເບິດ. ເບິ່ງແດ່ ບັດນີ້ຂົນເພິ່ນກໍເປັນແນວນັ້ນ ເປັນບາດເປັນແຜເຕັມໂຕ. ຕາຍ ດອກແຄຂ້ອຍນີ້ ດອກແຄເດ້ນີ້ ດອກແຄອາເມລິກາ. ວ່າຊິເກັບໄປໜຶ້ງ ແລ້ວກໍບໍ່ມີເວລາພວກເຈົ້າ. ເບິ່ງຕົ້ນໝາກຫຸ່ງຂ້ອຍຕົ້ນນີ້ ເບິ່ງນີ້ ມັນຕິ່ງງ່າອອກມາສອງງ່ານີ້ກໍເປັນໝາກໝົດແລ້ວເດີພວກເຈົ້າ. ບໍ່ອຶດໝາກຫຸ່ງກິນດອກນີ້ເດ້ ໃສ່ລະ ຕິ່ງງ່າອອກມາສອງງ່ານີ້ກໍດອກເຕັມເລີຍນີ້ນະ. ໂອ້ ໜ່ວຍນັ້ນກໍສຸກລະ ມັນໜ່ວຍໃຫຍ່ຢູ່ເດ້ ມັນຫາກຢູ່ສູງ ເບິ່ງຄືນ້ອຍໆ. ນີ້ໝາກຫຸ່ງ ທາງຂ້າງມີສາມຕົ້ນ ເປັນໝາກໝົດ. ປູກໝາກຫຸ່ງບໍ່ໄດ້ຍາກເດີພວກເຈົ້າ ຜູ້ໃດມີດິນມີດອນກໍປູກກິນ. ຂ້ອຍປູກແຕ່ລະອັນນີ້ 2 ປີເທົ່ານັ້ນ ເປັນໝາກໂລດ. ຖ່າຍບັນຍາກາດກາງຄືນ ງຽບສະຫງົບ. ໝາກຍົມຂ້ອຍໜ້າບ້ານກໍຈັກເປັນແນວໃດ ບໍ່ໄດ້ໄປເບິ່ງຫຼາຍມື້ລະ ຈັກວ່າຫຼົ່ນຖິ້ມໝົດແລ້ວບໍ່ຈັກ. ຂ້ອຍເກັບມາເຄິ່ງໜຶ່ງແລ້ວແຫຼະ ເອົາມາດອງ ແລ້ວກໍໃຫ້ໝູ່ກິນຢູ່ໂຮງງານແດ່. ມືດອຶຕື້ລະ ກາງຄືນລະ. ມືດ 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 ມືດ. ຂ້ອຍມາມັດໝາກຖົ່ວຂ້ອຍໂຕນີ້ມ້ຽນ ເພາະວ່າມື້ອື່ນລູກຂ້ອຍຊິມາ ຢ້ານເຂົາເຈົ້າມາປິດ ຈັ່ງວ່າ ໂອ້ຍ ໝາກນີ້ໃຫຍ່ພໍກິນ ແລ້ວເພິ່ນປິດກິນຂອງຂ້ອຍເນາະ. ຕາຍລະ ຂ້ອຍຊິບໍ່ໄດ້ແນວແຫຼະ. ກາງຄືນ 8 ໂມງປາຍແລ້ວເດີ ບໍ່ເຫັນດອກເດ້. ຂ້ອຍມັດຈອງເພິ່ນມ້ຽນ ແລ້ວກໍມັດອາເຈ້ຍໃສ່ນີ້ ຂຽນໜັງສືໃສ່ບໍ່ໃຫ້ປິດ. ຊູມເບິ່ງເຮືອນເຂົາເຈົ້າເທິງພູພວກເຈົ້າ. ນີ້ໆ ເຂົາຕິດດອກໄຟເບິ່ງ ເຂົາເອ້ບ້ານເຂົາ ປາລາດຊີກັດພຸ້ນເດ້ນີ້ ຫຼຽວໄປເຫັນແຕ່ໄຟ. ເບິ່ງ ມາຈອບເບິ່ງໝາກຍົມ ເຈົ້າກໍບໍ່ໄດ້ມາເບິ່ງຫຼາຍມື້ແລ້ວເດ້ ແມ່ນ 2 ທິດແລ້ວ ບໍ່ແມ່ນຫຼາຍມື້. ເບິ່ງ ແສງໄຟທ້ອງຟ້າກໍງຽບສະຫງັດ. ກົກໝາກຍົມຂ້ອຍເບິ່ງດູ. ແມ່ນຫຼົ່ນໝົດແລ້ວວະ ເບິ່ງ ຕ້ອງເປີດເຂົ້າໄປເດ້. ໂອ້ຍ ຍັງມີຢູ່. ດຽວຜົວຂ້ອຍປິດໄປໃຫ້.